ຊັ້ນແລ ພວກຂ້າພະເຈົ້າ ໃນນາມຄະນະພັກ ອຳນາດການປົກຄອງເມືອງໄຊບົວທອງ ພ້ອມດ້ວຍພະນັກງານ, ທະຫານ, ຕຳຫຼວດ, ອົງການຈັດຕັ້ງມະຫາຊົນ ໄດ້ນຳພວງມາລາມາໄວ້ອາໄລດວງວິນຍານຂອງພໍ່ເຖົ້າວັນທອງ ເງິນສົມບູນ ອະດີດກຳມະການສູນກາງພັກ, ອະດີດລັດຖະມົນຕີກະຊວງການຄ້າ, ອະດີດເລຂາແຂວງ, ອະດີດພະນັກງານອາວຸໂສປະຕິວັດບຳນານ ມາຮອດເວລານີ້ ທີ່ໄດ້ຈາກພວກເຮົາໄປໂດຍບໍ່ມີວັນກັບຄືນມາ. ພວກເຮົາຂໍສະແດງຄວາມຮູ້ບຸນຄຸນອັນລົ້ນເຫຼືອທີ່ພໍ່ເຖົ້າໄດ້ສ້າງໄວ້. ມາຮອດ ນະ ໂອກາດນີ້ ເຊີນບັນດາສະຫາຍ ກຸ້ມຫົວໄວ້ອາໄລດວງວິນຍານຂອງພໍ່ເຖົ້າ 3 ວິນາທີ. ເຊີນ. ລືມແວ່ນຕາ. ຂຽນໄວ້ຢ່າງໜ້າຍຸກໜ້າໃຫຍ່ເນາະ. ລູກຫຼານເມືອງໄຊບົວທອງ ພະນັກງານເດີ ເຂົາເຕີບໃຫຍ່ເຂັ້ມແຂງຮັ່ງມີແຫຼະ ເດີ ເຂົາຢູ່ດີມີແຮງ. ດາວົງ ປະທານກອງທຶນຈັດຕັ້ງ ແລະ ເງິນອີກ 100 ຫຼຽນ ເພື່ອມາໄວ້ອາໄລເຖິງດວງວິນຍານຂອງທ້າວວັນທອງ ເດັ່ນຊົມພູ. ຂໍໃຫ້ດວງວິນຍານຂອງທ້າວວັນທອງ ເດັ່ນຊົມພູ ຈົ່ງໄປສູ່ສຸຄະຕິເຖີດ. ຂໍສະແດງຄວາມຂອບໃຈ ແລະ ກໍຂໍຮຽນເຊີນປະທານກອງທຶນໄວ້ອາໄລ. ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນມີຄວາມເຕີບໃຫຍ່ເຂັ້ມແຂງໃນໜ້າທີ່ການງານ. ກະທ່ານ ສາຍສະໝຸດ ບົວເພັງຄູນ ແລະ ສະພາການຄ້າອຸດສາຫະກຳແຂວງ ພ້ອມທັງພະນັກງານລັດຖະກອນ ແລະ ສະພາການຄ້າແຂວງ ໄດ້ມີຄວາມລາງານຂອງທ້າວວັນທອງ ຈົ່ງໄປສູ່ສຸຄະຕິເຖີດ. ຂໍເຊີນບັນດາທ່ານບັນດາສະຫາຍ ຢູ່ໃນສະພາການ ພ້ອມພະນັກງານກຳປູຊາ